ະບາຍດີນັກຮຽນຫ້ອງ ປ.4 ກ ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລເຊັ່ນເຄີຍເດີ້. ມື້ນີ້ສາວຄູຈະນຳພາພວກຫຼານມາຮຽນວິຊາພາສາລາວ. ພວກຫຼານຈື່ບໍ່ວ່າໃນຊົ່ວໂມງແລ້ວນີ້ເຮົາຮຽນຮອດບົດທີເທົ່າໃດແລ້ວ? ແມ່ນລະເນາະ, ເຮົາຮຽນຮອດບົດທີ 19. ສ່ວນວ່າໃນມື້ນີ້ສາວຄູຈະນຳພາພວກຫຼານມາຮຽນໃນບົດທີ 20 ຫົວບົດ ສາມສະອາດ. ພວກຫຼານຮູ້ບໍ່ວ່າສາມສະອາດນີ້ມັນມີອັນໃດແດ່? ໜຶ່ງ ມີເຄື່ອງນຸ່ງຫົ່ມສະອາດ, ສອງ ຄືກິນດື່ມສະອາດ, ສາມ ຄືທີ່ຢູ່ອາໄສສະອາດ. ຄຳວ່າເຄື່ອງນຸ່ງຫົ່ມສະອາດນີ້ມັນມີອັນໃດແດ່? ເຄື່ອງນຸ່ງຫົ່ມສະອາດນີ້ກໍແມ່ນເຄື່ອງນຸ່ງທີ່ພວກຫຼານນຸ່ງແຕ່ລະມື້ແຕ່ລະວັນແມ່ນບໍ່? ເວລາເຮົານຸ່ງແລ້ວ ເຮົາຕ້ອງເກັບໄປຊັກ, ຊັກແລ້ວໄປຕາກແດດໃຫ້ມັນແຫ້ງ. ຈາກນັ້ນກໍໃຫ້ເຮົາມາພັບມ້ຽນໃນຕູ້ໃຫ້ເປັນລະບຽບຮຽບຮ້ອຍ ເພື່ອບໍ່ເກີດເຊື້ອພະຍາດເນາະ. ສ່ວນວ່າຜ້າຫົ່ມ ຫຼືວ່າບ່ອນນອນຂອງເຮົາ, ເວລາເຮົານອນແລ້ວ ເຮົາກໍຕ້ອງເກັບຊັກໄປຕາກແດດໃຫ້ມັນແຫ້ງ ແລ້ວກໍຈຶ່ງເອົາມາປູໃໝ່ອີກເນາະ. ບໍ່ແມ່ນວ່າເຮົາຊິນອນ ນອນໄປຕະຫຼອດຈົນວ່າບໍ່ເອົາໄປຊັກຈັກເທື່ອ, ມັນກໍເກີດໃຫ້ມີເຊື້ອພະຍາດໄດ້ເນາະພວກຫຼານເນາະ. ສອງ ແມ່ນຫຍັງ? ກິນດື່ມສະອາດ. ຄຳວ່າກິນດື່ມສະອາດ ກໍເຊັ່ນວ່າເຮົາກິນອາຫານແມ່ນບໍ່? ເວລາເຮົາກິນອາຫານແລ້ວ ເຮົາບໍ່ຄວນກິນອາຫານທີ່ມີແມງວັນ ຫຼືວ່າແມງໝີ່ມາຕອມ, ເພາະວ່າມັນຈະເກີດເປັນເຊື້ອພະຍາດໄດ້ເນາະ. ເຮົາກໍຕ້ອງກິນອາຫານທີ່ສະອາດນະ. ສ່ວນວ່າດື່ມນ້ຳ, ນ້ຳເຮົາກໍຄວນກິນນ້ຳທີ່ສຸກ ແລະ ຕົ້ມຕອງໃຫ້ດີ, ແບບວ່າບໍ່ແມ່ນວ່າເຮົາຊິກິນນ້ຳທີ່ເປື້ອນເປິແມ່ນບໍ່? ມັນຈະມີເຊື້ອພະຍາດ. ສາມແມ່ນຫຍັງ? ສາມແມ່ນທີ່ຢູ່ອາໄສແມ່ນບໍ່? ທີ່ຢູ່ອາໄສຕ້ອງສະອາດ, ເຊັ່ນວ່າເຮົາຕ້ອງປັດກວາດເຮືອນຊານໃຫ້ສະອາດຮຽບຮ້ອຍແມ່ນບໍ່? ປັດກວາດແລ້ວກໍເຊັດຖູມ້ຽນມັດເຮືອນຊານໃຫ້ເປັນລະບຽບຮຽບຮ້ອຍ ຈຶ່ງບໍ່ເກີດມີເຊື້ອພະຍາດ ແລະ ເຮືອນຄົວກໍໃຫ້ເປັນລະບຽບຮຽບຮ້ອຍເຊັ່ນດຽວກັນແມ່ນບໍ່? ອັນນີ້ເອີ້ນວ່າທີ່ຢູ່ເຮົາຕ້ອງສະອາດ. ໃຫ້ພວກຫຼານຈື່ໄວ້ວ່າ ສາມສະອາດນີ້ມັນມີຢູ່, ໜຶ່ງແມ່ນຫຍັງ? ເຄື່ອງນຸ່ງຫົ່ມສະອາດ, ສອງແມ່ນກິນດື່ມສະອາດ, ສາມແມ່ນທີ່ຢູ່ອາໄສຕ້ອງສະອາດເນາະ. ບັດນີ້ເຮົາໄປເບິ່ງເນື້ອໃນບົດຮຽນກັນເລີຍເນາະ ວ່າເນື້ອໃນບົດຮຽນບົດທີ 20 ນີ້ຈະເວົ້າກ່ຽວກັບຫຍັງ. ແມ່ນໃຫ້ພວກຫຼານຕິດຕາມ ແລະ ຕັ້ງໃຈຟັງສາວຄູເລີຍເດີ້. ສາວຄູຊິອ່ານໃຫ້ພວກຫຼານຟັງເນາະ. ເຮົາບໍ່ເຄີຍກຽດຄ້ານປັດກວາດເຮືອນຊານ, ຖ້ວຍບ່ວງໂຖໂອ້ຊາມ, ເຊັດຖູຊູລ້າງ, ຕາລ່າງເຮືອນປັດກ້ຽງ, ແປງຄອງນ້ຳລອງ, ຢູ່ແຄມເຮືອນປ່າຫຍ້າ, ຖາງກ້ຽງເປົ່າແປນແທ້ເນີ. ອັນໜຶ່ງຍາມຄົວປາ ແລະ ຊີ້ນ, ປຸງແຕ່ງອາຫານ, ບໍ່ໃຫ້ແມງວັນມົດໄຕ່ຕອມຕາມໝໍ້, ຂອງກິນໃດເຫຼືອຄ້າງ, ເອາະແກງປີ້ງປົ່ນ, ເຫັນວ່າບູດເນົ່າແລ້ວ, ເທຖິ້ມບໍ່ກິນ. ຄັນວ່າກ່ອນດື່ມນ້ຳ, ຕາມແອ່ງອຸໄຫ, ນ້ຳສ້າງໜອງຄອງບຶງ, ແມ່ຂອງເຊຫ້ວຍ, ໃຫ້ຕົ້ມຕອງສຸກແລ້ວ, ຈຶ່ງເອົາມາດື່ມ, ເພື່ອບໍ່ເກີດພະຍາດຮ້າຍ, ເຈັບໄຂ້ປ່ວຍໂຊແທ້ໃດ. ສອງສາມນັ້ນບ່ອນທີ່ເຮົາຢູ່ຊົນ, ຖຽງຕູບເຮືອນຊານ, ບ່ອນນອນປົວແປງດີ, ກິ່ນບໍ່ມີເໝັນເອົ້າ, ຜົມບໍ່ເໝັນຍອງຍຸງ, ເຫົາໄຮບໍ່ຕອມໄຕ່, ສົ້ງເສື້ອສິ້ນເຄື່ອງໃຊ້, ບໍ່ປົນເປື້ອນຝຸ່ນດິນນັ້ນແລ້ວ. ຈົ່ງຮັກສາຄົບຖ້ວນສາມສະອາດທີ່ຄູສອນ, ຈຶ່ງບໍ່ມີໂລຄາປ່ວຍເປັນປາງຮ້າຍ, ຮ່າງກາຍແຂງຄຶງກ້າວ, ຈິດໃຈກໍສົດຊື່ນ, ຜູ້ອື່ນເຫັນກໍຍ້ອງ, ຍ້ອນເຮົາຮູ້ສ່ວນດີຊອບແລ້ວ. ອັນນີ້ແມ່ນເນື້ອໃນບົດຮຽນບົດທີ 20 ເນາະ, ແມ່ນໃຫ້ພວກຫຼານໄປອ່ານຄືນເດີ ສອງຫາສາມຄັ້ງເດີ. ບັດນີ້ເຮົາມາເບິ່ງອະທິບາຍສັບກັນເລີຍ. ຕອງ, ຕອງນີ້ໝາຍເຖິງກັ່ນ ຫຼືວ່າກັ່ນກອງ. ໂລຄາ ໝາຍເຖິງພະຍາດ. ປາງຮ້າຍ ໝາຍເຖິງເວລາບໍ່ດີ, ຍາມບໍ່ຢູ່ດີມີແຮງ. ບັດນີ້ເຮົາມາເບິ່ງຄຳຖາມທ້າຍບົດກັນເລີຍເນາະ. ສຳລັບຄຳຖາມທ້າຍບົດນີ້ມີຢູ່ສາມຂໍ້ ແມ່ນໃຫ້ພວກຫຼານໄປຕອບໃສ່ປຶ້ມຂຽນວິຊາພາສາລາວເດີ. ຂໍ້ທີໜຶ່ງ ຄວາມສະອາດສາມຢ່າງມີອັນໃດແດ່? ຂໍ້ທີສອງ ຖ້ານັກຮຽນປະຕິບັດສາມສະອາດໄດ້ ຈະມີຜົນແນວໃດ? ຂໍ້ທີສາມ ອັນທີສອງ ແລະ ສາມເດ ເພິ່ນເຮັດແນວໃດຕື່ມອີກ? ແມ່ນໃຫ້ພວກຫຼານໄປຕອບໃສ່ປຶ້ມຂຽນເດີ. ສຳລັບເນື້ອໃນບົດຮຽນຂອງເຮົາກໍແມ່ນເບິດພຽງເທົ່ານີ້ເນາະ. ສຸດທ້າຍນີ້ຄູກໍຂໍໃຫ້ພວກຫຼານຈົ່ງມີສຸຂະພາບແຂງແຮງ, ຢ່າໄຂ້ເນາະ. ຂໍຂອບໃຈ.